ຜນເນາະ ຄືມື້ນີ້ນີ້ ເຮົາຈະຕ້ອງໄດ້ເດີນທາງໄປເອົາເຄື່ອງເອົານັ້ນຂອງເຮົາເນາະ ຢູ່ທາງພຸ້ນລະ ປະເທດໄທພຸ້ນລະ ແຕ່ກະບໍ່ໄດ້ໄປພີ່ນ້ອງ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມາພົບພໍ້ກັນໃນມື້ທີ່ວ່າຝົນຕົກເນາະພີ່ນ້ອງເນາະ. ມື້ນີ້ເປັນມື້ທີສອງແລ້ວທີ່ວ່າຝົນຕົກຈັ່ງຊີ້ນະ. ໂອ້ໂທ້ ເຮັດຫຍັງບໍ່ໄດ້ເຮັດ ໄປໃສບໍ່ໄດ້ໄປເນາະພີ່ນ້ອງ. ນີ້ ອັນນີ້ເປັນທາງຫຼັງເຮືອນເດີພີ່ນ້ອງເດີເນາະ. ຟ້າມືດອຶມຄຶມຈັ່ງຊີ້ລະ ຢູ່ສອງສາມມື້ລະເນາະ. ໂອ້ໂທ້ ນີ້ເນາະ ມືດອຶມຄຶມຢູ່ຈັ່ງຊີ້ລະພີ່ນ້ອງ. ແລ້ວກະຕົກມາເປັນບາງຍາມ ບາງຍາມເນາະ, ບາງຊ່ວງກະຕົກແຮງ ບາງຊ່ວງກະຕົກຄ່ອຍພີ່ນ້ອງ. ຝົນນີ້ກະໄດ້ເນາະ ປາດໂທ້ ເຮັດແນວໃດບໍ່ຊ່າງເຮັດ ໄປໃສບໍ່ຊ່າງໄປພີ່ນ້ອງ. ຄືຄວາມຈິງມື້ນີ້ເນາະ ຄັນວ່າຕາມແຜນເນາະ ຄືມື້ນີ້ນີ້ ເຮົາຈະຕ້ອງໄດ້ເດີນທາງໄປເອົາເຄື່ອງເອົານັ້ນຂອງເຮົາເນາະ ຢູ່ທາງພຸ້ນລະ ປະເທດໄທພຸ້ນລະ ແຕ່ກະບໍ່ໄດ້ໄປພີ່ນ້ອງ. ຝົນຕົກຈັ່ງຊີ້ລະເນາະ ທີແລກເຮົາວ່າມີແນວຊິໄປເອົາພຸ້ນລະ ຢູ່ທາງປະເທດໄທພຸ້ນ ແຕ່ກະມາເຈີຈັ່ງຊີ້ກ່ອນເນາະ ກະບໍ່ໄດ້ໄປຈ່ອຍພີ່ນ້ອງເອີຍເນາະ. ໄປທາງໃດກໍໄປບໍ່ໄດ້ ຟ້າເປັນຈັ່ງນີ້ນະ. ຢູ່ທາງຝັ່ງປະເທດໄທນີ້ຕົກຄືກັນບໍ່ເນາະ? ສະພາບອາກາດເປັນຄືກັນ ຄືຈັ່ງຢູ່ບ້ານບ່າວດຳບໍ່? ພີ່ນ້ອງກໍສາມາດຄອມເມັນໂອ້ລົມເລົ່າສູ່ກັນຟັງໄດ້ເນາະ. ບ່າວດຳກໍລ່ອຍໄປອ່ານຢູ່ ແຕ່ບາງຄັ້ງຫາກບໍ່ໄດ້ຕອບຄອມເມັນ ບໍ່ໄດ້ກົດໄລກົດນັ້ນໃຫ້ເນາະ ແຕ່ກໍມີອ່ານຢູ່ເນາະ. ກະນີ້ລະເນາະ ຄວາມຈິງຕາມແຜນກໍຄືມື້ນີ້ບ່າວດຳຈະຕ້ອງໄດ້ເດີນທາງໄປເອົາຂອງສິ່ງໜຶ່ງເນາະ ຢູ່ຊາຍແດນປະເທດໄທເນາະ ຄືນັດກັນໄວ້ລະເນາະ ນັດກັບທາງນ້າ ນັດກັບທາງຄົນຢູ່ທາງຝັ່ງໄທພຸ້ນລຽບຮ້ອຍໝົດແລ້ວລະເນາະ ວ່າຊິໄປເອົາເຄື່ອງນະ ຊິໄປເອົາຂອງຂອງເຮົານະ ແຕ່ຍັງບໍ່ບອກເນາະວ່າມັນແມ່ນຫຍັງ. ດຽວເອົາມາແລ້ວ ແລ້ວກະຈຶ່ງຊິຖ່າຍໃຫ້ກັບບັນດາພີ່ນ້ອງໄດ້ເບິ່ງເນາະ. ກະຊອກບ່ອນຊອກນັ້ນ ນັດກັນໄວ້ເປັນທີ່ຮຽບຮ້ອຍແລ້ວວ່າມື້ນີ້ວັນພຸດທີ 19 ພະຈິກນີ້ເນາະ ວ່າຊິເດີນທາງໄປເອົາເນາະ ແຕ່ຝົນຕົກກໍເລີຍຈ້ອຍວ່າໄປບໍ່ໄດ້ເນາະ. ຄັນຖ້າຫາກວ່າເປັນບ່ອນອື່ນ ຄືຈັ່ງຢູ່ທາງຝັ່ງປະເທດໄທນີ້ ຝົນຕົກສ່ຳນີ້ບໍ່ກະທົບແມ່ນຫຍັງເນາະ ແຕ່ສຳລັບ ໂອ້ ບ້ານບ່າວດຳເນາະ ໄລຍະທາງຈາກບ້ານຂອງບ່າວດຳໄປຫາປະເທດໄທເນາະ ກໍຄືບ່ອນທີ່ວ່າເຮົາຊິໄປນະ ໄລຍະທາງມັນຢູ່ປະມານ 80 ກິໂລແມັດເນາະ. ຄັນຝົນຕົກຈັ່ງຊີ້ກໍ ໂອ້ ການເດີນທາງນີ້ບໍ່ໃຫ້ວ່ານະພີ່ນ້ອງນະ. ຄັນເປັນຊ່ວງທີ່ວ່າຝົນບໍ່ຕົກເນາະ ໄລຍະທາງ 80 ກິໂລແມັດນີ້ກໍໃຊ້ເວລາເດີນທາງຢ່າງຕ່ຳໆກໍ 2-3 ຊົ່ວໂມງ 4 ຊົ່ວໂມງກໍວ່າກັນໄປເນາະ. ຄັນຝົນຕົກຈັ່ງຊີ້ແລ້ວ ໂອ້ໂທ້ ບໍ່ຢາກຈະບັນຍະບັນຍາຍເນາະ ບາງເທື່ອກໍມາບໍ່ຮອດ. ແລ້ວກະຂອງທີ່ວ່າເຮົາຊິໄປເອົານະ ມັນເປັນສິ່ງມີຊີວິດນະເນາະພີ່ນ້ອງເນາະ ເຮົາກໍບໍ່ຢາກສ່ຽງນະ ເອົາມາ ສົມມຸດວ່າລົດມັນເກີດມາບໍ່ໄດ້ ມາບໍ່ຮອດ ແລ້ວຕິດຢູ່ກາງທາງນີ້ນະ ບໍ່ຮູ້ຊິເຮັດແນວໃດ ກໍເລີຍຕັດສິນໃຈແບບຍົກເລີກແຜນທີ່ວາງໄວ້ທັງໝົດຫັ້ນໄປກ່ອນນະ ເລື່ອນໄປເປັນອາທິດໜ້າ ປະມານວັນພຸດອາທິດໜ້າ. ຄັນຖ້າຫາກວ່າສະພາບຟ້າຝົນມັນປົກກະຕິ ກໍໜ້າຈະໄດ້ເດີນທາງໄປອີກຮອບໜຶ່ງເນາະ. ແຕ່ວ່າຮອບນີ້ນີ້ ຄິດໄປຄິດມາແລ້ວກໍຄືຍົກເລີກໜ້າຈະດີກວ່າເນາະ ກໍໄປຂອບທາງນ້າເພິ່ນ ອາທິດນີ້ນີ້ຄືຊິເມືອເອົາບໍ່ໄດ້ເທື່ອແຫຼະ. ຂອບຕັ້ງແຕ່ມື້ຝົນເລີ່ມຕົກທຳອິດເນາະ ກໍຄືປະມານວັນອັງຄານ ຫຼືວ່າວັນຈັນນີ້ລະເນາະ ບໍ່ແນ່ໃຈ ເພາະວ່າຝົນຕົກນີ້ກໍເລີ່ມສອງສາມມື້ນີ້ລະ ໄອ້ທີ່ມັນຕົກນະ ເຮົາກະຂາດວຽກຂາດການນະພີ່ນ້ອງ ແບບບໍ່ເປັນໄປຕາມແຜນທີ່ເຮົາວາງໄວ້ນະ ຄືມັນເປັນຢູ່ຈັ່ງຊີ້ລະ ສອງມື້ສາມມື້ນີ້ລະພີ່ນ້ອງ ໄປທາງໃດກໍໄປບໍ່ໄດ້ ເຮັດໄປຫຍັງກໍເຮັດບໍ່ໄດ້ ແລ້ວກໍອາກາດກໍເລີ່ມໜາວລົງເນາະ ໜາວຈົນພໍບໍ່ຢາກອາບນ້ຳພຸ້ນລະພີ່ນ້ອງເອີຍເນາະ. ນີ້ ມັນເປັນຢູ່ຈັ່ງຊີ້ລະ ໝົດມື້ໝົດຄືນ ໝົດມື້ໝົດຄືນ ແດດກະບໍ່ມີ ທັງກາງວັນທັງກາງຄືນນີ້ ບໍ່ມີແດດເລີຍພີ່ນ້ອງເອີຍເນາະ. ນີ້ ເປັນຢູ່ແຕ່ຈັ່ງຊີ້ ເຮົາກະ ມື້ນີ້ກະເຮັດຫຍັງບໍ່ຊ່າງເຮັດເນາະ ກະເລີຍນີ້ລະ ມາໂອ້ມາລົມເນາະ ອັບເດດສະຖານະການບ້ານເມືອງ ສະພາບດິນຟ້າອາກາດຢູ່ບ້ານເຮົາຕອນນີ້ກະເລີ່ມໜາວເຂົ້າມາຊ່ວງທີ່ຝົນຕົກນີ້ນະ ໜາວໆເນາະ ໜາວແຮງໆເລີຍນະ. ຄັນເປັນທຸກໆປີເນາະ ຄືຈັ່ງທຸກປີກະວັນທີ 19 ເດືອນ 11 ນີ້ກະ ອາກາດນີ້ກະຄືໜາວສຸດລະ ແລ້ວກະຝົນຊິຕົກຈັ່ງຊີ້ນີ້ກະບໍ່ມີລະ. ແຕ່ວ່າປີນີ້ນີ້ມັນແປກກວ່າທຸກໆປີອື່ນໆເນາະ ຄືແບບຝົນຕົກຫຼາຍໆ ຕົກອີ່ຫຼີອີ່ຫຼໍ ຕົກບໍ່ຢູ່ບໍ່ເຊົານະ ຕົກແທ້ຕົກວ່າ ໄຄແຕ່ວ່າເຂົ້ານາອ້າຍຫັ້ນ ພໍດີເອົາເຂົ້ານາແລ້ວ ເອົາເຂົ້ານາແລ້ວປຶບ ຫຼັງຈາກມື້ນັ້ນຖັດມາອີກມື້ໜຶ່ງສອງມື້ເນາະ ກໍຄືຝົນງັບ ຈົນທ້າວມາຮອດມື້ນີ້ນະ. ໂອ້ໂທ້ ໂຊກດີເນາະ ໂຊກດີ ແຕ່ວ່າເຂົ້ານາອ້າຍຫັ້ນແລ້ວ ວ່າຊັ້ນນີ້ ໄດ້ຮ່ຳຝົນຢູ່ຈັ່ງຊັ້ນລະ. ປາດໂທ້ ພີ່ນ້ອງ ນີ້ ບໍ່ມີວີ່ແວວວ່າຊິຢາຊິເຊົາເນາະ ກະບໍ່ໄດ້ຍິນຂ່າວວ່າມີພາຍຸ ຫຼືວ່າມີແມ່ນຫຍັງເຂົ້ານະ ຫຼືວ່າເຂົ້າ ອັນນີ້ບ່າວດຳກໍບໍ່ຮູ້ຄືກັນເນາະ. ປາດໂທ້ ກະ ໂອ້ ສະພາບອາກາດປີນີ້ນີ້ຄາດເດົາໄດ້ຍາກ ຍາກນະພີ່ນ້ອງເນາະ. ວາງແຜນວ່າຊິໄປວຽກໄປນັ້ນ ເຮົາກະສຸດທ້າຍກະບໍ່ເປັນໄປຕາມແຜນທີ່ເຮົາວາງໄວ້ຫັ້ນນະ. ເຮັດຫຍັງກະລ້າກະຊ້າອອກໄປອີກ. ຕັ້ງແຕ່ບ່າວດຳກັບບ້ານມານີ້ ກະຄືຈັ່ງທີ່ເວົ້າໄປນະ ຄືຍັງບໍ່ທັນມີອັນໃດແບບພໍເປັນຮູບເປັນຮ່າງ ພໍຊິຕັບຊິຕ້ອງໄດ້ແບບເປັນຊິ້ນເປັນອັນນະ ຄືແບບບໍ່ມີເລີຍນະ. ໂອ້ ໂທ້ ສະພາບອາກາດນີ້ອັນຕະລາຍຫຼາຍພີ່ນ້ອງເນາະ. ກະປະມານນີ້ລະ ຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະ ມາໂອ້ມາລົມ ເລົ່າເລື່ອງລາວຕ່າງໆເນາະ ສະພາບອາກາດຢູ່ບ້ານຂອງບ່າວດຳສູ່ບັນດາພໍ່ແມ່ພີ່ນ້ອງຟັງເນາະ. ກະອັນນີ້ກະມາຖ່າຍຢູ່ເຮືອນເນາະ ເຮືອນໃໝ່ຂອງເຮົາ ກະຍັງບໍ່ທັນໄດ້ແລ້ວດອກ ຍັງບໍ່ທັນໄດ້ມາຢູ່ເນາະ. ກະນະ ໄປທາງໃດບໍ່ຊ່າງໄປ ເຮືອນເກົ່າກະຫຼັງນ້ອຍໆເນາະ ຢູ່ກະບໍ່ມີບ່ອນຢູ່. ກະຊ່ວງເວລາໃດທີ່ວ່າເຮົາຢູ່ເຮືອນ ເຮົາບໍ່ໄດ້ອອກໄປໃສ ກະຊິມາຫຼິ້ນຢູ່ເນີ້ຍ ເຮືອນຫຼັງນີ້ເນາະ. ກະມານັ່ງຫຼິ້ນ ນັ່ງຫັ້ນນັ່ງນີ້ເນາະ ເພາະມັນກະພໍມີບ່ອນຢູ່ບ່ອນເຊົາແດ່ ໄຄກວ່າເຮືອນອັນໂຕນັ້ນໜ້ອຍໜຶ່ງເນາະ. ກະບໍ່ເປັນຫຍັງພີ່ນ້ອງເນາະ ເລື່ອງສະພາບອາກາດ ດິນຟ້າອາກາດນີ້ກະ ເຮົາກະຄາດກະເດົາເນາະ ມັນບໍ່ໄດ້ ມັນເປັນຄວາມສ່ຽງທີ່ເຮົາເບິ່ງບໍ່ເຫັນເນາະ. ຄືຈັ່ງເຮົານີ້ແຫຼະເນາະ ວາງແຜນໄວ້ດີດັກຄັກແນ່ ນັດນຳທັງນ້ານຳຍາພີ່ນ້ອງຄັກແນ່ວ່າ ມື້ນີ້ ມື້ນີ້ຊິໄປເອົາເຄື່ອງເດີ ແຕ່ກະຕ້ອງມາເລື່ອນ ເພາະສະພາບດິນຟ້າອາກາດທີ່ເຮົາຄາດບໍ່ເຖິງ ເຮົາບໍ່ສາມາດຮູ້ມັນໄດ້ນະເນາະ. ກະ ໂອ້ ເຮັດຫຍັງກັບມັນບໍ່ໄດ້ອີ່ຫຼີເນາະ ຍອມຮັບສະພາບ. ຄວາມຈິງນີ້ເຮົາວາງແຜນກັນມານີ້ເກືອບ 2 ອາທິດແລ້ວເດ້ ວ່າຊິມາອັນນີ້ນະ ເມືອເອົາຂອງສິ່ງນີ້ ເມືອເອົາເຄື່ອງສິ່ງນີ້ນະ. ຄືອາທິດກ່ອນນີ້ກະເປັນອາທິດທີ່ວ່າ ຊິເອົາເຂົ້ານາອ້າຍນະເນາະ ເຮົາກະມາຊ່ອຍເພິ່ນໜ້ອຍໜຶ່ງ ກະບໍ່ໄດ້ເມືອເນາະ ກະແລ້ວນາປຶບ ອາທິດນີ້ລະວ່າ ແນວໃດກະແນວຊິເມືອ ແຕ່ສຸດທ້າຍກະມາເຈີດິນຟ້າອາກາດຈັ່ງຊີ້ກະແລ້ວໄປຕື່ມເນາະ ພາດໄປຕື່ມ ກະຕ້ອງລໍອີກອາທິດຖັດໄປຕື່ມ ໂອ້ຍເນາະ ກະປະມານນີ້ພີ່ນ້ອງ. ມື້ນີ້ກະບໍ່ມີຫຍັງແທ້ໆເນາະ ຄລິບນີ້ກະມາໂອ້ມາລົມ ມາເລົ່າເລື່ອງລາວສະພາບດິນຟ້າອາກາດສູ່ບັນດາພີ່ນ້ອງຟັງເນາະ ຊິໄປປະເທດໄທແທ້ໆກະບໍ່ໄດ້ໄປ ວ່ານີ້ລະ ຝົນຟ້າອາກາດເປັນຈັ່ງຊີ້ເນາະ. ຢູ່ທາງຝັ່ງຂອງບັນດາພໍ່ແມ່ພີ່ນ້ອງເນາະ ທາງຝັ່ງໄທ ຝັ່ງລາວ ບ່ອນອື່ນໆເນາະ ຫຼືວ່າຊິຢູ່ທາງຕ່າງປະເທດເນາະ ສະພາບອາກາດເປັນແນວໃດກະໂອ້ລົມສູ່ກັນຟັງໄດ້ ແລ້ວກະຢ່າລືມເນາະ ພາກັນຮັກສາສຸຂະພາບ. ອາກາດຄືຈັ່ງຢູ່ບ້ານບ່າວດຳນີ້ຄ່ອນຂ້າງແປປວນເນາະ ກະດຽວຊິພາກັນບໍ່ສະບາຍເອົາງ່າຍໆເດີເນາະ ກະດ້ວຍຄວາມຫ່ວງໃຍຈາກບ່າວດຳເນາະ. ສຳລັບ EP ນີ້ກໍຂໍຕົວລາໄປແລ້ວເນາະ ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.